29 ມັງກອນ 2026 ນີ້, ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງ ແລະ ປັບປຸງນິຕິກຳຂອງກະຊວງປ້ອງກັນຄວາມສະຫງົບ, ໂດຍການເປັນກຽດເຂົ້າຮ່ວມ ແລະ ເຜີຍແຜ່ຂອງ ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມະລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີຄະນະອຳນວຍການ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມະລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ ກ່າວວ່າ, ການສ້າງ ແລະ ປັບປຸງນິຕິກຳຂອງກະຊວງປ້ອງກັນຄວາມສະຫງົບ ປະກອບມີ 10 ໝວດ, 45 ມາດຕາ ແລະ ການສ້າງກົດໝາຍໃນຄັ້ງນີ້ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດຂອງທຸກກົມກອງວິຊາສະເພາະໃນກຳລັງປ້ອງກັນຄວາມສະຫງົບທົ່ວປະເທດ ໃນການສ້າງ ແລະ ປັບປຸງນິຕິກຳ ຮັບໃຊ້ວຽກງານວິຊາສະເພາະໃຫ້ມີປະສິດທິພາບ, ປະສິດທິຜົນ, ລວມສູນຢ່າງເປັນລະບົບ ແລະ ມີຄວາມເປັນເອກະພາບ, ທັງຮັບປະກັນໃຫ້ເນື້ອໃນຂອງນິຕິກຳມີຄຸນນະພາບ, ຄົບຖ້ວນ, ຮັດກຸມ, ເຂົ້າໃຈງ່າຍ ແລະ ສາມາດຈັດຕັ້ງປະຕິບັດໄດ້ສອດຄ່ອງກັບສະພາບຄວາມເປັນຈິງຂອງວິຊາສະເພາະໃນກຳລັງປ້ອງກັນຄວາມສະຫງົບ, ແຜນພັດທະນາເສດຖະກິດສັງຄົມ, ແນໃສ່ເຮັດໃຫ້ທຸກວິຊາສະເພາະໃນທົ່ວກຳລັງປ້ອງກັນຄວາມສະຫງົບ ຫັນການຊີ້ນຳ, ບັນຊາ, ຄຸ້ມຄອງ, ຕິດຕາມກວດກາກຳລັງ ແລະ ການເຄື່ອນໄຫວປະຕິບັດໜ້າທີ່ວຽກງານວິຊາສະເພາະ ໃນການເຮັດວຽກໜ້າທີ່ປ້ອງກັນຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃຫ້ເຂົ້າສູ່ກົດໝາຍ ແລະ ລະບຽບການຢ່າງເຂັ້ມງວດ.